ຍປີ ຈົນເຂົ້າມາເລເຊຍ. ແຊບ. ແລ້ວກໍໄດ້ເປົ່າໂທລະສັບ. ມີປາແຫ້ງ ແລ້ວກໍມີແຈ່ວ. ຫໍ່ໜຶ່ງກໍຫຼຽນເຄິ່ງ ຕົກຢູ່ເງິນລາວປະມານ 3000 ກີບ. ແຈ່ວປາແດກ. ເວລາເຂົາຫໍ່ເຂົ້າ ເຂົາຈະເອົາອັນນີ້ອອກ. ຢູ່ບ້ານເຂົາ ເຮົາກໍຕ້ອງຮຽນກິນຂອງເຂົາເນາະ ໃຫ້ມັນເຄີຍ. ຄືບໍ່ຫວານ. ຂອບຄຸນ. ບໍ່ໝົດຫຼາຍໂພດ ຊິໄປແລ້ວ. ມື້ອື່ນມາເຮັດຕຳສົ້ມໃຫ້ເບິ່ງ. ຢ່າລືມກົດຕິດຕາມເພິ່ນແດ່ເດີ ເພິ່ນຫາກະເຮັດຊ່ອງໃໝ່ໆ ອາດຈະເວົ້າບໍ່ເກັ່ງ ເວົ້າບໍ່ເປັນ ແຕ່ກະຊິພະຍາຍາມເຮັດຄລິບອອກມາເລື້ອຍໆ. ບາຍບາຍ.